ເຈົ້າ. ຄັນບໍ່ດັງ ບໍ່ແມ່ນບໍລິສັດໃຫຍ່ນີ້ ເຂົາບໍ່ຄ່ອຍຂາຍນອກປະເທດ. ແມ່ນ ແມ່ນ ແຕ່ຂາຍໃນປະເທດເຂົາສະເພາະ. ແມ່ນລະ. ແລະ ເຮົາເອງກໍຖ້າຢາກໄດ້ກໍຕ້ອງໄດ້ໄປຊື້ຢູ່ຍີ່ປຸ່ນເນາະ ຂໍແນະນຳ. ຂີ່ລົດໄປຊື້ ຫຼືວ່າໃຊ້ພັດລົມທຳມະດາທົ່ວໄປກໍພຽງພໍ. ແມ່ນລະ ໄດ້ຫຼາຍຄົນອີກ ມັນໝຸນໄປຫາຫຼາຍຄົນໄດ້ ບໍ່ຄືອັນນີ້ເຫັນແກ່ໂຕ. ບໍ່ ແຕ່ວ່າມັນເປັນຄວາມທັນສະໄໝ ກໍຄືມັນມີກ້ອງເນາະ ບໍ່ຮູ້ວ່າມັນຊິເອົາກ້ອງໄປຕິດພັດລົມເຮັດຫຍັງ ກໍເປັນຈັ່ງຊີ້ກັນໄປ. ເປັນຂ່າວທີ່ຟັງແລ້ວສະບາຍໆ ແຕ່ເລັກນຳມາຝາກກັນເນາະ. ບັດນີ້ມາຕໍ່ອີກຂ່າວໜຶ່ງເນາະ. ກ້ອງແທ້ໆ ບັດນີ້ ກ້ອງນະ ກ້ອງຂອງ Samsung. ເຈົ້າ. ສັງເກດເນາະ ສ່ວນຫຼາຍໄວລຸ້ນດຽວນີ້ເນາະ ມັກຖ່າຍຮູບຕົວເອງ. ໂອ້. ເພິ່ນມັກຈະຈັບກ້ອງຄອມແພັກ ຄ້າຍໆ ແບບປະມານນີ້ເນາະ ຕິ ປະມານນີ້ກັນເລີຍແມ່ນບໍ່? ໄປແຍ່ງແວ່ນຢູ່ຫ້ອງນ້ຳຖ່າຍ. ແມ່ນກໍມີເນາະ ຫຼືວ່າບໍ່ມີແວ່ນກໍແບບເຊລຊັອດເລີຍເນາະ ແບບຖ່າຍຕົວເອງເລີຍ. ອາດຈະຍາກ ເພາະວ່າໃຊ້ກ້ອງມືຖືມັນອາດຈະບໍ່ແຈ້ງປານໃດ. ແມ່ນ. ເພາະວ່າມັນຂຶ້ນກັບ ຕົວ ອັນນີ້ຖ່າຍຜິດເນາະ ເຫັນແຕ່ຫູຟາກດຽວບໍ່ຊີ້ນະ. ປະມານນີ້ໄປ. ກໍເລີຍ Samsung ໄດ້ຜະລິດກ້ອງຕົວໃໝ່ ອອກແບບດີໄຊມາໃຫ້ສາມາດໂຕໜ້າຈໍຫຼັງມັນພັບເປີດໄດ້. ເຈົ້າ. ໝຸນໄດ້ພ້ອມ. ໂອ້. ກໍຄືເຮົາສາມາດເບິ່ງເຫັນຕົວເອງ. ແມ່ນແລ້ວ. ຖ່າຍຕົວເອງ. ສາມາດເບິ່ງນຳວິດີໂອປະກອບເລີຍເນາະ. ເຈົ້າ. ກໍຄືມີເຊັນເຊີຄວາມລະອຽດປະມານ 16 ລ້ານພິກເຊວ. ຖືວ່າສູງສົມຄວນ. ແມ່ນແລ້ວ. ແລ້ວຕົວອື່ນກໍຄືກ້ອງທຳມະດາທົ່ວໄປເນາະ ສາມາດຖ່າຍວິດີໂອໄດ້. ເຈົ້າ. Full HD ຖ່າຍພາບໄດ້. ປະເພດຄອມແພັກທົ່ວໄປ. ຄອມແພັກທົ່ວໄປ. ເປັນກ້ອງຄອມແພັກນີ້ກໍຄືວ່າຍັງເປັນກ້ອງລະດັບເລີ່ມຕົ້ນ. ເລີ່ມຕົ້ນ ສູງນະ ເອົາໄວ້ຖ່າຍຫຼິ້ນໆ. ຖ່າຍຫຼິ້ນໆເນາະ. ຖ່າຍຫຼິ້ນຫົວ ເອົາມາຖ່າຍຕົວເອງເນາະ ເປີດໜ້າຈໍມັນຂຶ້ນ. ແມ່ນ. ໂອ້ ແຕ່ເຫັນວິດີໂອປະກອບນີ້ ຮູ້ສຶກວ່າເພິ່ນມີອັນ ຄືຫຍັງກໍເປັນລູກຫຼິ້ນ ຫຼືວ່າເອຟເຟັກຫຍັງທີ່ເພິ່ນໃສ່ມາໃຫ້ຫຼາຍເລີຍ. ກໍຄືລູກຫຼິ້ນຫຼາຍເນາະ ສາມາດຖ່າຍຮູບແລ້ວເອົາໄປຕັດຕິດໃສ່ນັ້ນຕິດທີ່ນີ້ ຕາມໃຈເນາະ. ຫຼືວ່າ ລາຄາເປີດໂຕກໍປະມານ 2,500,000 ກີບ. 2,500,000 ກີບ. ກໍຖືວ່າບໍ່ແພງເນາະ ສຳລັບທ່ານໃດທີ່ຢາກຈະທຸ່ມທຶນສ້າງໃນການຖ່າຍຮູບຕົວເອງ. ແມ່ນ. ກໍລອງກັນເບິ່ງ. ບໍ່ຢາກແຍ່ງແວ່ນ. ຫາຍາກເດ້ ກ້ອງຄອມແພັກທີ່ວ່າຊິຖ່າຍຕົວເອງຊິໄດ້ນີ້. ແມ່ນໆໆ. ບໍ່ມີເລີຍ. ບໍ່ ທີ່ຈິງ ຄັນຊິເວົ້າວ່າ Samsung ນີ້ກໍເປັນບໍລິສັດດຽວທີ່ເພິ່ນເຫັນຈຸດຕົວນີ້ເດ້. ແມ່ນ. ກ່ອນໜ້ານີ້ເພິ່ນອອກລຸ້ນໜຶ່ງມີຈໍນ້ອຍຢູ່ ມີຈໍຂ້າງໜ້າເນາະ. ແຕ່ວ່າບັດນີ້ບໍ່ເອົາແລ້ວ ເອົາຈໍໃຫຍ່ພັບມາເລີຍ. ແຕ່ແບບຈໍນ້ອຍ ເອະ ຖ່າຍແລ້ວບໍ່ເຫັນຄັກນະ. ເອົາຈໍໃຫຍ່ມາເລີຍ. ເຈົ້າ. ເນາະ. ແຕ່ວ່າຍັງມີອີກກ້ອງໜ້ອຍໜຶ່ງອີກ ເພິ່ນເປີດໂຕພ້ອມກັນ. ໂອ້. ທາງ Samsung ກັນເນາະ. ແມ່ນລະ. ອັນນັ້ນຄືລະດັບທົ່ວໄປ. ເຈົ້າ. ແຕ່ວ່າບັດນີ້ຫຍັບຂຶ້ນມາເປັນລະດັບທີ່ວ່າຫາກິນໄດ້ໜ້ອຍໜຶ່ງ. ຫາກິນໄດ້. ຫາກິນໄດ້ໜ້ອຍໜຶ່ງ. ເປັນລະດັບແບບທີ່ວ່າຄົນທີ່ຕ້ອງການຮູບຄຸນນະພາບສູງຂຶ້ນມາ. ໂອ້. ເນາະ ເຂົາເຈົ້າເອີ້ນວ່າເປັນ ຖ້າເປັນກ້ອງປະເພດທີ່ວ່າປ່ຽນເລນໄດ້ນະ. ແຕ່ວ່າຕົວນີ້ບໍ່ແມ່ນກ້ອງໃຫຍ່ໆຫັ້ນ. ເຈົ້າ. ເປັນ ເຂົາເອີ້ນວ່າເປັນ mirrorless. Mirrorless. ເປັນແບບ ກຶ່ງໆ ແມ່ນບໍ່ ເຂົາເອີ້ນວ່າ ເປັນແບບ ເຄິ່ງໜຶ່ງ ໜ່ວຍມັນຈະນ້ອຍໆ ນ້ອຍໆ ຄືຄອມແພັກ. ເຈົ້າ. ແຕ່ວ່າເຊັນເຊີຂອງມັນຈະໃຫຍ່ສ່ຳກ້ອງ DSLR. ໂອ້. ຄືກ້ອງ DSLR ນີ້ມັນຈະໃຊ້ແບບແກ້ວເນາະ. ແສງມັນກະທົບແກ້ວແລ້ວຂຶ້ນໄປໃສ່ຕາຄົນສ່ອງເບິ່ງ. ແມ່ນລະ. ຕົວນີ້ເຂົາ ເພິ່ນຕັດແກ້ວຫັ້ນອອກ. ຕັດແກ້ວຫັ້ນອອກ. ມັນກໍເລີຍນ້ອຍ. ແມ່ນ. ແຕ່ວ່າທາງ Samsung ນີ້ເພິ່ນເປີດໂຕໃໝ່ ເພາະວ່າປົກກະຕິແລ້ວຕະຫຼາດຂອງກ້ອງປະເພດນີ້ນະ ຈະແມ່ນ Sony ກັບ Olympus ທີ່ວ່າຄອງຕະຫຼາດຢູ່. ແມ່ນແລ້ວ. ເນາະ ແຕ່ວ່າທາງ Samsung ເພິ່ນກໍໂດດລົງມາຫຼິ້ນຕະຫຼາດນີ້ນຳ ໂດຍການເປີດໂຕກ້ອງ NX200. ເຈົ້າ. ຊື່ລຸ້ນເນາະ ເຊິ່ງວ່າຈຸດພິເສດນີ້ມາພ້ອມກັບເຊັນເຊີຂະໜາດໃຫຍ່ເປັນ APS-C ເນາະ ເຊັນເຊີທຳກັບກ້ອງ DSLR ເລີຍ. ແມ່ນ. ໂອ້ ເນາະ ຊຶ່ງຮູ້ສຶກວ່າກ້ອງຕົວນີ້ ໂຕເຊັນເຊີຕົວນີ້ສ່ຳໆກັບ NEX ຂອງ Sony ເລີຍ. ແມ່ນລະ. ແຕ່ຄວາມລະອຽດນີ້ 20 ລ້ານພິກເຊວ. ໂອ້. ເນາະ ຖືວ່າເປັນເຊັນເຊີໃຫຍ່ ແລະ ຄວາມລະອຽດສູງພ້ອມ ຖ່າຍງານ ແລະ ສາມາດຕັ້ງຄ່າ ISO ນີ້ນະ ຕັ້ງແຕ່ 100 ໄປຮອດ 12,800 ສູງສົມຄວນ ແລະ ຈຸດຂາຍອີກຈຸດໜຶ່ງຫັ້ນແມ່ນວ່າສາມາດຖ່າຍວິດີໂອຄວາມລະອຽດ Full HD. Full HD ເລີຍ. Full HD ເລີຍ. ແລະກະທີ່ສຳຄັນເພິ່ນວ່າເນາະ ທີ່ສຳຄັນເພິ່ນວ່າໜ້າຈໍຂ້າງຫຼັງ ເຈົ້າ. ເປັນຈໍ AMOLED. ໂອ້. ຊຶ່ງເປັນຈໍຫາກິນຂອງທາງ Samsung ເລີຍ. ແມ່ນລະ. Samsung ຮູ້ສຶກວ່າທັງມືຖືມັນກໍຊິເອົາໄປໃສ່ແມ່ນບໍ່? ທັງແທັບເລັດມັນກໍຊິເອົາໄປໃສ່ ຢູ່ໃນກ້ອງອີກ. ຢູ່ໃນກ້ອງອີກ. ແຕ່ອາດຈະພໍ້ບັນຫາໜຶ່ງເນາະ ເວລາຖ່າຍຮູບອອກມາ ເວລາເບິ່ງຢູ່ຈໍຢູ່ກ້ອງ ມັນ ງາມເກີນຄວາມ ງາມເກີນຄວາມເປັນຈິງ ບັດເອົາໄປໃສ່ຢູ່ຈໍຄອມລະຂີ້ຮ້າຍຈັ່ງຊີ້. ເນາະ ກໍຕ້ອງໄດ້ເບິ່ງກັນດີໆ. ແມ່ນລະ. ສຳລັບລາຄາເພິ່ນກໍຍັງບໍ່ທັນມີການເປີດເຜີຍອອກມາເທື່ອ ເຊິ່ງຄາດວ່າກ້ອງໂຕ NX200 ນີ້ໜ້າຈະມາແຂ່ງໃນຕະຫຼາດດຽວກັນກັບ Sony NEX ເນາະ ເຊິ່ງວ່າໂຕ Sony NEX ໂຕຮຸ່ນສູງສຸດຫັ້ນຈະແມ່ນໂຕ NEX 7. ເຈົ້າ. ເຊິ່ງລາຄາຂາຍໂຕນັ້ນກໍຢູ່ທີ່ປະມານ 8-9 ລ້ານ. ໂອ້ ກໍຖືວ່າ ເພາະວ່າເຊັນເຊີມັນສູງໃນຂະໜາດ ຢຽບ ຢຽບຕະຫຼາດ ຈະທຽບໃສ່ກັບລະດັບໂປຣເລີຍເນາະ. ລະດັບໂປຣເລີຍ. ຢ່າງປະມານນີ້ ກໍຕ້ອງຖ້າຕິດຕາມວ່າ Samsung ນີ້ຈະສາມາດກົດລາຄາຖືກກວ່າ Sony ໄດ້ບໍ່. ແຕ່ວ່າທັງສອງບໍລິສັດ ທັງ Sony ແລະ Samsung ທີ່ເຮັດກ້ອງ mirrorless ເນີ້ຍ ມີຂໍ້ຈຸດອ່ອນບ່ອນໜຶ່ງ ຄືເລນຍັງໜ້ອຍ. ຖ້າຈະໄປທຽບໃສ່ກັບ Olympus Olympus ເລນຈະຫຼາຍກວ່າ. ໃຊ້ກັບຂອງຜູ້ອື່ນບໍ່ໄດ້ຫວາ? ຕ້ອງໄດ້ໃຊ້ຫົວແປງເອົາ. ໂອ້ ແບບເມົາອີກຕ່າງຫາກ. ແມ່ນລະ ອີ່ຫຍັງປະມານນີ້. ແລ້ວກໍເລື່ອງລາຄາອີກເນາະ ລາຄາເລນອີກ. ອັນນັ້ນກໍຄືເປັນຂ່າວກ້ອງຖ່າຍຮູບ. ເຈົ້າ. ບັດນີ້ມາຕໍ່ເປັນຂ່າວບັນເທີງບໍ່? ແມ່ນເນາະ ຂ່າວຂໍຈົບສ່ຳນີ້ກ່ອນເນາະ. ແມ່ນລະ ເອົາເປັນຂ່າວເກມ ເອົາຂ່າວເກມກ່ອນ ແລ້ວຈຶ່ງໃຫ້ຕີເລັກອັດທ້າຍໜັງ. ແມ່ນແລ້ວ. ມີໜັງຫຍັງມາຝາກ ຈັ່ງໃດຈຶ່ງເວົ້າກັນ. ສຳລັບທ່ານໃດທີ່ມັກແອັກຊັນ. ແມ່ນລະ ແຕ່ວ່າອັນນີ້ກໍມາເອົາໃຈຄໍເກມກິລາອີກ ບໍ່ແມ່ນອີ່ຫຍັງດອກ ບານເຕະນີ້ແຫຼະ. ບານເຕະອີກແລ້ວ. ເພາະວ່າເກມກິລາປະເພດອື່ນນັ້ນ ມັນກໍບໍ່ມ່ວນເທົ່າບານເຕະ. ເປັນຫຍັງ? ເພາະວ່າໄລຍະນີ້ກໍຖືວ່າຕະຫຼາດນັກເຕະເນາະ ຕະຫຼາດຊື້ຂາຍ ແມ່ນແລ້ວ ປິດລົງຢ່າງເປັນທາງການແລ້ວ ຂອງລີກຢູໂຣບ ອີ່ຫຍັງປະມານນີ້. ກ່ອນໜ້ານີ້ເຮົາເຄີຍເວົ້າໄປແມ່ນ Pro Evolution Soccer ເຊິ່ງໄດ້ຮັບຄວາມນິຍົມກັນທົ່ວໂລກ ຢູ່ບ້ານເຮົານີ້ດັງຫຼາຍ. ຕົວນັ້ນກໍຊື່ຫຍໍ້ແມ່ນ PES ເນາະ. ແຕ່ວ່າໂຕທີ່ຈະມາແນະນຳມື້ນີ້ແມ່ນທາງບໍລິສັດ EA ກໍຄືອີກເກມເຕະບານເກມໜຶ່ງທີ່ວ່າໂດ່ງດັງເນາະ FIFA 2012. ເຈົ້າ. ເນາະ ເພິ່ນກໍຄືວ່າປິດລະດູການເລີຍ ກຽມປ່ອຍອອກມາລະ. ແມ່ນລະ. ເຊິ່ງວ່າໂຕ FIFA 2012 ນີ້ ໄລຍະຫຼັງມານີ້ໄດ້ຮັບ ບໍ່ແມ່ນ FIFA 2012 ເນາະ ເກມໃນຕະກູນ FIFA ໄລຍະຫຼັງນີ້ໄດ້ຮັບຄະແນນວິຈານ ເນາະ ສູງຫຼາຍ ສູງຫຼາຍ ສູງກວ່າ Pro Evolution Soccer ອີກ. ເປັນຫຍັງ? ເພາະວ່າລະບົບການຫຼິ້ນທີ່ຫຼາກຫຼາຍກວ່າ ແລ້ວກໍມີຄວາມສົມຈິງ ແລະທີ່ສຳຄັນທີ່ສຸດກໍຄືວ່າ FIFA ນີ້ໄດ້ລິຂະສິດຂອງສະໂມສອນທຸກສະໂມສອນ. ໂອ້ ຄວາມໝາຍຄືເພິ່ນໄດ້ລິຂະສິດ ຄັນຊິແມ່ນເສື້ອ ເພິ່ນກໍຊິໃສ່ ເສື້ອນີ້ກໍຖືກ ຂອງແທ້ໄດ້ ໂລໂກ້ນີ້ຖືກ ເກີບກໍຂອງແທ້ໄດ້. ບໍ່ ສັງເກດຄົນທີ່ຫຼິ້ນ PES ນີ້ນະ ອອກມາໃໝ່ໆນີ້ເສື້ອເປັນເສື້ອອີ່ຫຍັງບໍ່ຮູ້. ແບບວ່າດົນໆໄປຕ້ອງໄດ້ອັບແພັດເນາະ. ຕ້ອງໄດ້ໂຫຼດແພັດມາແກ້ເອົາອີ່ຫຍັງຊີ້. ເຊິ່ງວ່າຂອງ FIFA ນີ້ກໍຄືວ່າເວລາອັບເດດປຶບ ມັນກໍອັບເດດຕາມຂອງແທ້ເລີຍ. ຂອງແທ້ເລີຍ. ບໍ່ຈຳເປັນຕ້ອງໄປຫາຍາກ. ໄດ້ລິຂະສິດພ້ອມ. ຂະໜາດວ່າເມສຊີໃສ່ເກີບໃໝ່ໆຊີ້ ມັນຊິແມ່ນເກີບໃໝ່ເລີຍເນາະ. ແລ້ວກໍເລື່ອງທ່າທາງການເຄື່ອນໄຫວຂອງນັກເຕະ ຫຼືວ່າເສື້ອຜ້າ ຫຼືວ່າກຣາຟິກ ຈະງາມກວ່າ. ແມ່ນລະ. ແຕ່ການເຄື່ອນໄຫວຂອງບັກບານນີ້ເນາະ. ແມ່ນລະ. ໂຄ້ງໆຫຍັງ ຈະດີກວ່າ ດີກວ່າຫຼາຍ. ແຕ່ມີຂໍ້ຕຳໜິຢູ່ບ່ອນວ່າ ໃນເວີຊັນຂອງ PC ຫຼືວ່າເວີຊັນຄອມພິວເຕີນະ ເຈົ້າ ເພິ່ນພອດມາໄດ້ບໍ່ດີ. ໂອ້. ຄືແບບທີ່ເຮົາເວົ້າເນັ້ນໜັກນີ້ແມ່ນໃນ Xbox ໃນ Xbox ກັບ PlayStation 3. ມັນຈະດີຫຼາຍ ດີກວ່າໃນ PC ຫຼາຍ. ແຕ່ວ່າເວລາມາຫຼິ້ນໃນ PC ມັນສະໝັດບໍ່ດີ ເຮັດໃຫ້ຢູ່ບ້ານເຮົາກໍເລີຍບໍ່ໄດ້ຮັບຄວາມນິຍົມຫຼາຍ. ບ້ານເຮົາຈະ ຄື PES ນີ້ເອົາມາລົງຢູ່ PC ມັນກໍຫຼິ້ນໄດ້ດີ. ເຈົ້າ. ເຮັດໃຫ້ບ້ານເຮົານີ້ນິຍົມຕົວນັ້ນຫຼາຍກວ່າ. ອີ່ຫຍັງປະມານນີ້. ໃນຕອນນີ້ຕີເລັກມີຂ່າວຂອງຮູບເງົາ ຫຼືວ່າຄໍໜັງມາຝາກກັນ. ຕອນໃດທີ່ມັກເບິ່ງ ເປັນຮູບເງົາໃໝ່ເນາະ ປະຈຳກັນ. ໂອ້ຍ ພາກທຳອິດນີ້ ເວົ້າເຖິງພາກທຳອິດກ່ອນຊະ ໜັງສາຍສືບ ຄືແນວຫຍັງ ນັກສືບ ສາຍລັບ ສາຍລັບ ຕຳຫຼວດລັບ ປະມານນີ້ ຂອງປະເທດອັງກິດ. ນັກສະແດງນີ້ກໍແບບດັງເນາະ. ໂອ້ຍ ບໍ່ໃຫ້ເວົ້າເບິດເລີຍ. ຢູ່ບ້ານເຮົານີ້ຮູ້ຈັກກັນຫຼາຍເລີຍ. ໃຜຊິບໍ່ຮູ້ເນາະ. ແມ່ນໃຜລະ? ແມ່ນໃຜລະ? ເພິ່ນຊື່ມິສເຕີບີນ. ມິສເຕີບີນ. ມິສເຕີບີນ ຊື່ນີ້ຫາກິນຂອງມັນເນາະ. ແຕ່ວ່າເທື່ອນີ້ເນາະ ເພິ່ນໃຊ້ຊື່ວ່ານາມວ່າ Johnny English ບໍ່ແມ່ນເຈມບອນໃດ Johnny English. ເພິ່ນຈະເປັນໜັງສາຍສືບແບບຄ້າຍໆກ່ຽວກັບເລື່ອງລາວຂອງນັກສືບ ຈະໄປສືບຂ່າວໆ ປ້ອງກັນໂລກຫຍັງປະມານນີ້ແຫຼະເນາະ. ສັງເກດພາກໜຶ່ງເນາະ ເພິ່ນຈະສືບແບບມົວໆໜ້ອຍໜຶ່ງ ແຕ່ວ່າມາໃໝ່ເນາະ ພາກສອງນີ້ຄືຊິເກັ່ງຂຶ້ນ. ແຕ່ວ່າເພິ່ນຊິມານຳໃນເລື່ອງຂອງການສືບສວນ ເປັນແນວອອກແນວດຣາມາແອັກຊັນກັນແດ່ໜ້ອຍໜຶ່ງ. ມີຕະຫຼົກເປັນສ່ວນໃຫຍ່ ຕະຫຼົກເປັນສ່ວນໃຫຍ່ ມີດຣາມາແອັກຊັນໜ້ອຍໜຶ່ງ ຕະຫຼົກສ່ວນໃຫຍ່ ຕະຫຼົກຄອມເມດີກັນ. ທ່ານໃດທີ່ມັກເບິ່ງຮູບເງົາເລື່ອງຂອງນັກສືບ ແຕ່ວ່າຢາກເບິ່ງໃນແບບຄອມເມດີ ຢາກຝາກເລື່ອງນີ້ ເພາະວ່າມ່ວນ ມ່ວນອີ່ຫຼີ ມ່ວນຫຼາຍກັນເລີຍເນາະ. ເນາະ ກໍຕິດຕາມກັນໄດ້ ເພິ່ນຊິເຂົ້າສາຍໃນໂຮງໄວໆນີ້ 28 ເດືອນ 10. 28 ເດືອນ 10. 28 ເດືອນ 10. ເນາະ Johnny English Reborn. Reborn ຊື່ພາກນີ້ກັນ ຊື່ພາກນີ້ Reborn ເກີດໃໝ່ນະຄັບ. ບໍ່ຮູ້ວ່າຊິເກີດໃໝ່ເປັນຈັ່ງໃດ ເພາະວ່າພາກເກົ່າເພິ່ນສູ້ບໍ່ເປັນ ໃນພາກນີ້ເບິ່ງຈາກຕົວຢ່າງເນາະ ມີໄປຮຽນກັງຟູ ໄປຮຽນກັງຟູໃໝ່. ໂອ້ຍ ສົມກັງຟູຄ້າຍໆໜັງແບັດແມນເນາະ. ສົງໄສເພິ່ນເຮັດລໍ້ລຽນບໍ ປະມານນີ້. ແລ້ວກໍຕິດຕາມເບິ່ງກັນໄດ້ ເດືອນຕຸລານີ້ ໄວໆນີ້ກັນແລ້ວ 28 ກັນ. ຢາກບອກວ່າມ່ວນ ນຳມາຝາກກັນ ເບິ່ງແລ້ວສະບາຍໆສະໝອງກັນດີ. ຖ້າເບິ່ງຢູ່ນີ້ ເຈົ້າ. ເອົາເນາະ ນຳມາຝາກກັນຂ່າວໆໃນໂລກໄອທີ ແລ້ວກໍຂ່າວບັນເທີງ. ສຳລັບໄລຍະນີ້ ດຽວພວກເຮົາພັກກັນກ່ອນ ໄລຍະໜ້າຍັງມີສິ່ງທີ່ໜ້າສົນໃຈຈາກທາງລາຍການເຮົາກັນຢູ່ເດີ. ກັບເຂົ້າມາໄລຍະນີ້ ພວກເຮົາມີໂປຣແກຣມມາແນະນຳກັນອີກແລ້ວ. ແລ້ວ ເຊິ່ງເທື່ອນີ້ເນາະ ໂປຣແກຣມມີຊື່ວ່າ 7-Zip. 7-Zip. ແມ່ນ. 7 ແລ້ວກໍ 10. 7 ແລ້ວກໍ 10 ເອົາໄວ້ສຳລັບຄົນທີ່ມັກຫຍໍ້ໄຟລ໌ ຈັດການກ່ຽວກັບໄຟລ໌. ເຈົ້າ. ແຕ່ວ່າກ່ອນຈະໄປນັ້ນ ເຮົາຕ້ອງມາທວນຄຳຖາມອີກໜຶ່ງຮອບ. ແມ່ນແລ້ວ. ອີກໜຶ່ງຮອບກ່ອນເນາະ ເຊິ່ງວ່າອາທິດນີ້ເຮົາກໍຖາມກັນງ່າຍ ໆເນາະ. ງ່າຍໆເລີຍ. ຄຳຖາມແມ່ນ ລະບົບປະຕິບັດການຂອງ Apple ແມ່ນຫຍັງ? ແມ່ນຫຍັງ ແມ່ນບໍ່ເນາະ? ເຊິ່ງວ່າຄຳຕອບກໍມີໃຫ້ເລືອກສາມໂຕເນາະ. ແມ່ນ. ເຈົ້າ. E1 Windows. ແມ່ນ. E2 Linux. ເຈົ້າ. ແລ້ວກໍ E3 Mac. ໂອ້. ໂຕໃດເນາະ? ທີ່ທ່ານຄິດວ່າແມ່ນກໍພິມ E1 E2 ຫຼືວ່າ E3 ແລ້ວສົ່ງກັນເຂົ້າມາຕາມໝາຍເລກທີ່ຂຶ້ນຢູ່ໜ້າຈໍຂະນະນີ້. ເຈົ້າເນາະ ສົ່ງເຂົ້າມາໄດ້ເລີຍເນາະ ເພື່ອລຸ້ນຮັບເອົາລາງວັນປະຈຳອາທິດ ແລະກະທ້າຍເດືອນ. ນອກນັ້ນຖ້າວ່າຢາກປະກອບສ່ວນກະສົ່ງເຂົ້າມາໄດ້ ຄວາມຄິດເຫັນ ຢາກໃຫ້ເຮົາເພີ່ມຫຍັງ ຢາກໃຫ້ມີເນື້ອຫາດ້ານໃດເພີ່ມຂຶ້ນມາຈັ່ງຊີ້ ກະສົ່ງເຂົ້າມາໄດ້ເລີຍ ທາງ Facebook Twitter. ແມ່ນລະ ບໍ່ຈຳກັດກັນ ມີຫຼາຍຊ່ອງທາງໃຫ້ເລືອກ. ແມ່ນແລ້ວ. ອ່ະ ຕອນນີ້ໃຫ້ໂກ້ແນະນຳເປັນໂປຣແກຣມທີ່ຈະເວົ້າໃນມື້ນີ້. ແມ່ນ. ຊຶ່ງໂປຣແກຣມທີ່ຈະເວົ້າແມ່ນ 7-Zip ເນາະ ກໍເຂົ້າໄປທີ່ເວັບມັນເລີຍ ຂຽນ 7 ຂີດຕໍ່ ແລ້ວກໍ zip.org ກໍມາເຂົ້າທີ່ໜ້າເວັບເນາະ ກໍມີລິ້ງໂຫຼດໃຫ້ສອງລິ້ງ ກໍຄືແບບ 32 ບິດ ແລ້ວກໍ 64 ບິດ. ເຈົ້າ. ຊຶ່ງຕົວນີ້ແມ່ນຂອງສຳລັບ Windows ມາສອງ. ອໍ ນອກນັ້ນມັນຍັງມີເປັນຂອງ Linux ກໍມີໄດ໋. ແມ່ນແລ້ວ. 7-Zip ນີ້ ແຕ່ຕົວນີ້ສຳຄັນກໍຄືມັນຟຣີເນາະ ແຕກຕ່າງຈາກ WinRAR ທີ່ມັນຕ້ອງເສຍເງິນ. ເສຍເງິນ. ແມ່ນແລ້ວ ອັນນີ້ຟຣີເນາະ ໂຫຼດມາໃຊ້ໄດ້ເລີຍ. ທີ່ຄອມໜ່ວຍນີ້ແມ່ນໃຊ້ແບບ 64 ບິດເນາະ. ເຈົ້າ. ກໍໂຫຼດ 64 ແລ້ວກໍຖ້າແປັບໜຶ່ງ. ຕ້ອງເບິ່ງເນາະວ່າລະບົບປະຕິບັດການທີ່ທ່ານໃຊ້ເປັນ 32 ຫຼື 64. ແມ່ນແລ້ວ. ຖ້າເປັນ 32 ກໍຕ້ອງໂຫຼດຕົວ 32 ຖ້າ 64 ກໍຕ້ອງໂຫຼດຕົວ 64 ບິດເນາະ ຈັ່ງໃດໂຫຼດມາລົງແລ້ວມັນຊິບໍ່ໄດ້. ອີ່ຫຍັງປະມານນີ້. ກໍໂຫຼດຕາມທຳມະດາປົກກະຕິເນາະ ໂປຣແກຣມໂຫຼດ ແມ່ນແລ້ວ ໃຊ້ໂປຣແກຣມໃດໂຫຼດກໍໄດ້ເຊັ່ນດຽວກັນເນາະ ກໍໂຫຼດໄປເລື້ອຍໆ. ຫຼັງຈາກທີ່ເຮົາໂຫຼດມາແລ້ວເນາະ ໃນຕອນນີ້ ຕອນນີ້ເຮົາໄດ້ໂຫຼດໄປແລ້ວເນາະ ແລ້ວກໍທຳການລົງເລີຍ ກໍຄືຕິດຕັ້ງທຳມະດາ. ແມ່ນແລ້ວ. ທົ່ວໆໄປ ຄືໂປຣແກຣມທຳມະດາ ຄືເປັນໂປຣແກຣມທີ່ບໍ່ໜັກ ເວລາທີ່ເຮົາລົງມັນກໍລົງສະບາຍ ມັນເບົາກັນແດ່ ແຕ່ວ່າຄຸນປະໂຫຍດນີ້ ໂອ້ ຫຼາກຫຼາຍເດ້ເນາະ ຕິດຕັ້ງທຳມະດາ. ກໍອະທິບາຍຕື່ມເນາະວ່າ 7-Zip ນີ້ໃຊ້ໄວ້ສຳລັບຫຍັງ ກໍຄືແບບສົມມຸດທ່ານມີໄຟລ໌ຫຼາຍໆໄຟລ໌ ແລ້ວຢາກແພັກເຂົ້າມາເປັນໄຟລ໌ດຽວ. ໄຟລ໌ດຽວ. ແມ່ນ. ລວມກັນ. ລວມກັນ. ອໍ ແມ່ນໃຊ້ໂປຣແກຣມນີ້. ອໍ ຫຍໍ້ໄດ້ບໍ່? ຫຼືວ່າມີໄຟລ໌ດຽວໃຫຍ່ໆ. ແມ່ນ. ຢາກແຕກອອກເປັນຫຼາຍໆໄຟລ໌. ເອົາ ສົມມຸດວ່າມີໄຟລ໌ໜັງຊະ ປະມານ 8 ກິກ HD. HD ແລ້ວຢາກເອົາແຕກອອກໄປໃສ່ USB ແຕ່ມີແຕ່ 4 ກິກສອງອັນ. ອໍ ສົມມຸດ USB ເຮົາບໍ່ຮອດ 8 ກິກຊີ້ເນາະ. ແມ່ນໆ. ແຕ່ວ່າຢາກເຊບເລື່ອງນັ້ນໄປເບິ່ງຢູ່ຄອມໜ່ວຍອື່ນ ກໍສາມາດແຍກເປັນສອງໄຟລ໌. ແມ່ນແລ້ວ. ໄດ້ເຫລອ? ໄດ້. ໂອ້ ຫຼືວ່າແຍກເປັນ 10 ໄຟລ໌ກໍໄດ້. ໃນຕົວນີ້ເນາະ ສາມາດລົງແລ້ວເນາະ ເປັນຈະຂຶ້ນວ່າ 7-Zip ຢູ່ນີ້ແລ້ວ. ເຈົ້າ. ເຮົາມາເບິ່ງແລ້ວ ເຮົາຄລິກຂວາເຂົ້າໃສ່ໂຟນເດີທີ່ເຮົາຈະແຕກໄຟລ໌ ມັນຊິຂຶ້ນເອງ. ຈະຂຶ້ນມາເລີຍເນາະ 7-Zip ຂຽນໃສ່. ອໍ. ໃນທີ່ນີ້ແມ່ນເຮົາບີບເຂົ້າເປັນໄຟລ໌ດຽວ ແຕ່ຖ້າໃນກໍລະນີເຮົາຢາກແຍກໄຟລ໌ ເຮັດຈັ່ງໃດ? ເຈົ້າ. ມີຕົວຢ່າງສາທິດກັນນຳ. ສາທິດເນາະ ເປີດໂປຣແກຣມຂຶ້ນມາເລີຍ. ກໍຄືເຮົາຢາກແຍກໄຟລ໌ ແມ່ນ ເຮົາກໍຕ້ອງເປີດໂປຣແກຣມຂຶ້ນມາ. ອາດຈະເພື່ອຢາກເອົາໄປໃຊ້ໃນຈຸດປະສົງຫຼາຍໆແບບເນາະ ແມ່ນແລ້ວ ເຊັ່ນວ່າຢາກເຊບໃສ່ໃນອຸປະກອນເຊບຂໍ້ມູນທີ່ມັນບໍ່ພຽງພໍ. ເຈົ້າ. ເຮົາຢາກແບ່ງໃຫ້ມັນອອກເປັນໄຟລ໌ຍ່ອຍ ຫຼືວ່າຢາກອັບໂຫຼດຂຶ້ນເວັບໄຊ ເພາະບາງເທື່ອເວັບໄຊບາງແຫ່ງມັນຈຳກັດວ່າ ແມ່ນລະ ອັບໂຫຼດໄດ້ໄຟລ໌ລະເທົ່າໃດເມກ. ໃນກໍລະນີນີ້ ເຮົາກໍດຶງເອົາໂຟນເດີທີ່ເຮົາຢາກແຕກໄຟລ໌ ແຍກໄຟລ໌ອອກ. ເຈົ້າ. ເອົາມາໃສ່ໃນຕົວໂປຣແກຣມເລີຍ. ອໍ ດຶງເຂົ້າມາເລີຍ. ດຶງປະໄວ້ທຳມະດາ. ແມ່ນແລ້ວ. ມັນກໍຊິຂຶ້ນ. ກໍຈະຂຶ້ນມາເປັນຊີ້ເລີຍເນາະ ປັບຂຶ້ນມາ ແລ້ວເຮົາມາເບິ່ງຕົວທີ່ split to volumes ນີ້. ຕົວນີ້ມີຄວາມໝາຍວ່າຈັ່ງໃດ? ກໍຄືແຍກໄຟລ໌ອອກມາ ເປັນຈັກອັນ ໃຫ້ເປັນຂະໜາດເທົ່າໃດ. ອໍ ໄຟລ໌ລະເທົ່າໃດ? ໄຟລ໌ລະເທົ່າໃດ? ໃນນີ້ຈະມີ 10 ເມກເນາະ 650 ເມກສຳລັບ CD 700 ສຳລັບ CD ແລ້ວກໍ 4 ກິກສຳລັບ DVD. DVD. ໂອ້ ນະ 10 ເມກນີ້ອາດຈະເໝາະແບບວ່າພວກເວັບອັບໂຫຼດ. ແມ່ນ. ເວັບອັບໂຫຼດ. ໃນທີ່ນີ້ເຮົາຊິເອົາເປັນປະມານຈັກຈຳນວນ 1 ເມກເນາະ. ໄຟລ໌ລະ 1 ເມກ. ໄຟລ໌ລະ 1 ເມກ. ໂອ້. ໃນທີ່ນີ້ມັນຈະບອກວ່າຫົວໜ່ວຍນີ້ເປັນໄບ. ໄບ. ແຕ່ວ່າເຮົາສາມາດຂຽນຫຍໍ້ໄດ້ເປັນ M ເລີຍ ເປັນຫົວໜ່ວຍ M. ກໍຄືຄູນໃຫ້ດີໆເນາະ ຕ້ອງຄູນຕົວເລກໃຫ້ດີໆ. ຫຼືວ່າໃຜບໍ່ຢາກຂຽນຫົວໜ່ວຍກໍໃສ່ຕົວເລກເຕັມໆເຂົ້າໄປ. ແມ່ນ ແຕ່ວ່າຕົວເລກເຕັມໆນີ້ຍາກເນາະ ເພາະວ່າ 1 ເມກມັນເທົ່າກັບ 1 ລ້ານໄບ. ໂອ້ ກໍຂຽນເປັນຕົວຫຍໍ້ຊະເນາະ. ເອົາເປັນ 2M ນີ້ເນາະ. 2M ກໍເປັນ 2 ເມກ. 2 ເມກເນາະ. ກົດໂອເຄເລີຍ. ກໍມັນຊິແຍກໃຫ້ເຮົາເປັນສອງໄຟລ໌ແມ່ນບໍ່? ປະມານ ຕ້ອງເບິ່ງກ່ອນ ຕ້ອງເບິ່ງກ່ອນວ່າ ໄຟລ໌ເຮົາໃຫຍ່ສ່ຳໃດ. ແມ່ນແລ້ວ ເຮົາຊິແຍກອອກເປັນ 2 ເມກ ເມື່ອໄຟລ໌ລະ 2 ເມກ. ໄຟລ໌ລະ 2 ເມກ. ແຍກອອກມາແລ້ວ ມັນຈະໄດ້ຈັກໄຟລ໌? ນີ້ເນາະ ໂອ້ ຫຼາຍເຕີບ 11 ໄຟລ໌. 11 ໄຟລ໌ ສະແດງໄຟລ໌ເຮົານີ້ແມ່ນ 22 ເມກ. ຈະມີ 10 ໄຟລ໌ທີ່ເປັນຂະໜາດ 2 ເມກ ແລ້ວກໍອີກໜຶ່ງໄຟລ໌ຕົວເສດອອກມາ. ທີ່ເຫຼືອ ຕົວເຫຼືອ ໜ້ອຍໜຶ່ງ. ເຫຼືອໜ້ອຍໜຶ່ງ. ສະນັ້ນເວລາເຮົາເອົາໄຟລ໌ຕົວນີ້ໄປປຶບ ຢາກເອົາມາລວມກັນ ກໍພຽງແຕ່ແຕກໄຟລ໌ຕົວນີ້ອອກມາ. ເຊິ່ງແຕກພຽງແຕ່ໄຟລ໌ດຽວເທົ່ານັ້ນ ມັນຈະລວມໃຫ້ເອງ. ລວມໃຫ້ເອງ. ແຕ່ວ່າຕ້ອງໃຫ້ມັນຄົບທຸກໄຟລ໌ເນາະ. ແມ່ນແລ້ວ. ຄັນບໍ່ຄົບທຸກໄຟລ໌ນີ້ ມັນຊິຟ້ອງວ່າໄຟລ໌ບໍ່ເຫັນ ເອີເລີ ເອີເລີ ລວມກັນບໍ່ໄດ້ ເສຍ ແລ້ວກໍໃຊ້ການບໍ່ໄດ້ອີກເທື່ອໜຶ່ງ. ແມ່ນລະ. ສົມມຸດເຮົາມີໜັງແບບ 10 ກິກ ມັນຊິເປັນໄຟລ໌ດຽວ ຢາກແຍກອອກມາ ຈຳເປັນຕ້ອງໄດ້ໃຊ້ USB ສາມອັນຊີ້. ເພາະວ່າບາງເທື່ອ ຢ່າລືມເນາະ ບາງເທື່ອໄຟລ໌ຂະໜາດ 4 ກິກ ເຮົາບໍ່ສາມາດໄປເຊບໃສ່ໃນອຸປະກອນພວກແຟລຊໄດຣຟ໌ທີ່ ທີ່ເປັນແຟັດ 32. ແມ່ນແລ້ວ. ເຮົາເຊບບໍ່ໄດ້. ມັນບໍ່ໃຫ້ເຊບໄຟລ໌ຂະໜາດໃຫຍ່ເກີນ 4 ກິກເດ້. ເກີນ 4 ກິກມັນຈະບໍ່ໃຫ້ເຊບ ເປັນຂະໜາດແຟັດ 32. ແຟັດ 32. ແມ່ນແລ້ວ. ຕ້ອງເປັນ NTFS. ສະນັ້ນ ສົມມຸດເຮົາມີເປັນຮາດດິສເປັນແຟັດ 32 ເຈົ້າ ຢາກເຊບໄຟລ໌ DVD 4 ກິກ ເອົາ 4 ກິກປາຍຊີ້ ບໍ່ໄດ້. ເຊບຈັ່ງໃດ? ຕ້ອງໄດ້ແຍກ. ບາງຄົນກໍງົງວ່າ ເອົ້າ ເປັນຫຍັງຂອງຂ້ອຍມັນ 32 ກິກ. ເອີ ກໍແຍກອອກມາກໍໄດ້. ແມ່ນ. ມັນກໍໄຟລ໌ມັນຈະນ້ອຍ.